ຈີອີກແລ້ວມື້ນີ້ ຕະປູຄວາມງາມ ແກ່ນໝາກຖົ່ວ ໂອເຄ ນ້ຳໜັກສະອາດ. ຊິອ່ານໃຫ້ຟັງເປັນພາສາລາວເນາະ ຂອງຢວນໂຮລຸນ ວັນນີ້ຜະລິດດ້ວຍຄວາມປະນີດ ໂຕໜໍ ຜະລິດດ້ວຍຄວາມປະນີດບໍ ຫຼືຈັ່ງໃດ ແຕ່ວ່າເປັນໂຕໜໍພາສາໄທເນຍ ແລ້ວຈຶ່ງຊູມເບິ່ງບັດນັ້ນເນາະ. ມາ ຕໍ່ມາບັດນີ້ ຕະປູຄວາມງາມ ຕະປູຄວາມງາມເນາະ. ແຖວຕໍ່ມາ ແກ່ນໝາກຖົ່ວ ງົງບໍ່? ອັນນີ້ມັນແກ່ນໝາກອຶ ແກ່ນໝາກຖົ່ວ ໂອ້ ອີ່ຫຍັງອັນນີ້ ນີ້ພາສາອັງກິດກໍ pumpkin seed ເນຍ ມັນແກ່ນໝາກອຶ ເຂົາຂຽນ ອັນນີ້ຂຽນແກ່ນໝາກຖົ່ວ ເອີເນາະ. ມາ ຕໍ່ມາເນຍ ນ້ຳໜັກສະອາດ 36 ກຣາມ ເອີ ເນາະ ອັນນີ້ອີກ ອັນນີ້ຄັກສຸດນີ້ນະ ໂລກມະນຸດມີຫຼາຍລົດຊາດ ນີ້ ໂລກມະນຸດມີຫຼາຍລົດຊາດ ໂອ້ ເຂົ້າເຖິງຢູ່ບໍ່ນີ້ ລົດຊາດນີ້ມື້ນີ້ນະ. ແລ້ວກະ ໂອ້ ບໍ່ລໍຊ້າເນາະ ນີ້ ລອງນຳກັນ ແກ່ນໝາກຖົ່ວ ແຕ່ວ່າ ເອົ້າ ເບິ່ງແກ່ນຫຍັງແທ້ເນາະ ເທໃສ່ຖ້ວຍ ໃສ່ຈານໄປ ແນ່ ວ່າລະ ອັນນີ້ເຂົາເອີ້ນແກ່ນໝາກອຶເນາະ. ດຽວຊິມາລອງລົດຊາດໃຫ້ເບິ່ງວ່າເປັນແບບໃດນະ. ມີລົດຊາດເຄັມໆໜ້ອຍໜຶ່ງ ບໍ່ຮູ້ວ່າເຄັມມືຫຼືຈັ່ງໃດເນາະ ດຽວຊິລອງແກະໂຕນີ້ນະ. ໂຕນີ້ຖືວ່າແຊບຢູ່ ເຄັມ ຖືວ່າຜູ້ໃດຢາກລອງລົດຊາດໂລກມະນຸດມີຫຼາຍລົດຊາດ ກໍໄປຊື້ມາລອງເນາະ ແກ່ນໝາກຖົ່ວເນາະ ແຕ່ວ່າທາງໃນເປັນແກ່ນອຶ ໄປຊື້ລອງກັນເລີຍທຸກຄົນ.